ນີ້ຊ່ອງຂ້ອຍ ມາແລ້ວ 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 ໂອ້ ໃຫຍ່ຂ້ອຍ ມາແລ້ວບໍ່? ເປັນຫຍັງ ເປັນຫຍັງ ເປັນຫຍັງ? ຊ່ອງໃຫຍ່ມາແລ້ວ ໂອ້ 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 ມາແລ້ວ ມາແລ້ວ ກັບມາເຖີດ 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 ເບົາລີ ກັບມາພ້ອມກັບບ່າວລາວໃຕ້ ພີ່ນ້ອງເນາະ. ໃຈຫຼາຍເອື້ອຍ ໂດຍ ໂດຍ ຕ້ອນຮັບເປັນຢ່າງດີ ໂດຍ ຂອບໃຈຫຼາຍເດີອ້າຍເດີ. ໂດຍ ໂດຍ ຄືເກົ່າຫັ້ນແຫຼະ ບໍ່ຈັກຊິວ່າ ອ້າຍຕຽງນີ້ ມີແຕ່ຂອບໃຈຕະຫຼອດການ ຂອບໃຈຕະຫຼອດ ມີແຕ່ໃຈຕະຫຼອດ. ໂດຍ ປະໄວ້ຊະອ້າຍຕຽງ ບໍ່ມີແນວອື່ນນອກຈາກໃຈ. ໂດຍ ມັນບໍ່ມີຄຳຊິຂອບໃຈ ມັນຫຼາຍເທື່ອແລ້ວ. ໂອເຄ ພີ່ນ້ອງ ເປີດພາບມາກະຢູ່ທີ່ເຮືອນອ້າຍຕຽງເພິ່ນ. ສະບາຍດີເດີ ຍາວເດີ ສະບາຍດີເດີ ອານົງ ສະບາຍດີເດີ ສະບາຍດີເດີ ບ່າວນິວ ຄົນຫຼໍ່ ສະບາຍດີເດີ ບ່າວເມກ ໂດຍ ສະບາຍດີເດີ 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 ບຸນເດີ ບ່າວເຈັບ ເດີ ມາຮັບບໍ່? ຮະ? ມາຮັບບໍ່? ມາເບິ່ງໝູ່ເບິ່ງຄູ່ນີ້ແຫຼະ. ບໍ່ເຫັນຈັກເທື່ອເນາະ ບໍ່ເຫັນຈັກເທື່ອ ມັນບໍ່ມີລົງເລີຍນີ້ ກິນກໍຈົນເຢັນແລ້ວ. ເດີ ເອົາ ເອົາ ມາກິນສົມບໍ່? ໂດຍ ມ່ວງໃນສວນບໍ່? ໂດຍ ໄທດອກ ຢູ່ນີ້ໝາກມ່ວງບໍ່ອຶດ. ເອົາແມ່ ຄ່າຜ່ານທາງ. ໂອ້ ເນາະ ຢ່າເດີ. ໂອ້ ຄຳເອົານີ້ກໍໜ້າຈະໄດ້ຫຼາຍເຕີບແລ້ວເນາະ. ໂຍ ເນາະ ມາຄັນໃຫຍ່ ຄັນລະ 5000 ເນາະ. ຄັນບໍ່ ຍອມຮັບໃຈລູກພີ່ຢູ່ລະໃຫ້ຜ່ານ. ແມ່ນບໍ່? ຜູ້ອື່ນນີ້ແລ້ວແຫຼະ ເອົາຂີ້ຕົມເຂົ້າເຮືອນລາວ. ໄປດີເດີ ອັດປະຕູໄວ້ແລ້ວກໍຈົບແລ້ວ. ສະບາຍດີເດີ ເພາະວ່າລາວເປີດ FC ເບື່ອແລ້ວບໍ່ຈັກ ພີ່ນ້ອງເອີຍ ເຫັນແຕ່ບ່າວເມກຕະຫຼອດ ຍາມໃດຍາມນັ້ນ ຄືບ່າວເຈັບ ຈະໄດ້ເດືອນ ບໍ່ໄປບໍ່ມາເນາະ ບໍ່ພາເບື່ອເດີ ພີ່ນ້ອງເດີ. ໃຫ້ນັ່ງໃກ້ລູກຊາຍເຈົ້າດີກວ່າ ນັ່ງໃກ້ລູກຊາຍ ເຫັນບໍ່? ເນາະ ມັນຂຶ້ນບໍ່? ຂ້ອຍນັ່ງໃກ້ ຂຶ້ນໄດ້ ບໍ່ ເຈົ້າໄປອັນນ່ານຳກັນ ມື້ໄປສຳພາດ ໃຈເດີ ແຕ່ງຕັບ ສະບາຍດີເດີ. ສະບາຍດີເດີ ບ່າວເຈັບເດີ. ໂດຍ ເບິ່ງ ຍິນດີຕ້ອນຮັບສູ່ບ້ານໂຄກໃຫຍ່. ມື້ນີ້ບໍ່ໄດ້ ຍັງບໍ່ທັນໄດ້ຮຽນ ບໍ່ ມື້ນີ້ບໍ່ຮຽນເລີຍ ດຽວນີ້ ໂດຍ ສະບາຍດີເດີ ສະບາຍດີເດີ ສະບາຍດີເນາະ ນີ້ ສະບາຍດີ. ເອົ້າ ໝູ່ນັ້ນໄປລະສາມມາບໍ່ເຮີ້ຍ ມັງເລີຍ ບໍ່ມີລົງເດີ ບໍ່ມີລົງ ປີ້ງປາຈົນແຫ້ງ ປີ້ງເລີຍ ເວົ້າຈະໄປ ຈົນແລ້ວໝູ່ຢາກບໍ່ລົງນະ ໝູ່ເຄີຍເວົ້າແນວນີ້ ປີ້ງປາຈົນແຫ້ງ ຄິດວ່າຍ່າງປາຊວດຖ່າຍຢູ່ນະ. ກໍມີແຕ່ປີ້ງໄກ່ ເມຍບໍ່ສະບາຍ ບໍ່ໄດ້ເຮັດຫຍັງເລີຍ ເມຍບໍ່ສະບາຍບັດນີ້ ແມ່ນ ຕິດກັນຫັ້ນແຫຼະ. ເມຍຂ້ອຍກໍບໍ່ສະບາຍຄືກັນ ບໍ່ ແຕ່ວ່າຕຳບັກຫຸ່ງຖ້າແລ້ວ ມີຢູ່. ໄດ້ຢູ່ ຕຳບັກຖົ່ວກັບປີ້ງໄກ່ ໄປຕຳ ບໍ່ ຊິບໍ່ຕິດໄຂ້ນຳເຈົ້າບໍ່? ທ້ອງຈະດຶກໆໆໆ ອ້າຍ ເນາະ ຮະ ອີ່ມແລ້ວ ແຕ່ເພິ່ນອີ່ມແລ້ວ ແຕ່ວ່າຫັ້ນກໍຈະເຮັດແນວໃດ? ໂອ້ ລົງໄປມັນກໍຕ້ອງອີ່ມ ກໍຕ້ອງຍໍແດ່ ເຮັດໄດ້ສາຄຳລົງ ຄຳລົງຄືບໍ່ລົງເລີຍ. ໂອ້ ບອກແບບນີ້ເນາະ ເນາະ ບອກຄູ່ກັນຕິ ສະບາຍດີ ຄູ່ແຕ່ຄືນນີ້ວ່າ ມາຮອດບ້ານນີ້ ວ່າຢ່າລະ ມື້ຄືນນີ້ກໍກິນ ກໍກິນເບິດເດ້ ເພິ່ນມານີ້ກໍຊິລົງ ລົງບໍ່ລົງນີ້ກໍຢ່າ ຍອມແລ້ວ ຍອມເນາະ ຍັງຊິຍອມ ຍອມເລີຍ ບໍ່ຍອມໄປເທ ເຮົາຄິດວ່າກັນຊິອອກຈາກບິດບ້ານນີ້ກໍແມ່ນງ່າຍແລ້ວວ່າ ຕາຍກໍຍາກຢູ່ເນາະ ບໍ່ໄດ້ຢູ່ຕິ ເປັນໝູ່ຊຸກຊ່ອຍແລ້ວກໍ ຊຸກລົດເຮົາມື້ເຊົ້ານີ້ ບໍ່ມີແລ້ວ ມັນຕົກເອງບໍ່ ຫຼືວ່າຕັ້ງຕົກ? ຕົກເອງ ຕົກເອງ ໝັ້ນໃຈ? ໝັ້ນໃຈ ຮ້ອຍບໍ່? ຮ້ອຍ 99 ນະວ່າ ກິນກ່ອນເລີຍ ສອງພາກໍໄດ້ ກິນກ່ອນ ບໍ່ຍາກ ບໍ່ຍາກດອກ ກິນກ່ອນເລາະ ໂດຍ ໂດຍ ໂດຍ. ກໍໄປຢ້ຽມຢາມຢູ່ ເນາະ ໂດຍ ໂດຍ ເພາະວ່າກະເທີນມາເດ້. ໂອ້ ໄປພຸ້ນ ເຫັນເມຍໄປເຮືອນບໍ່ຍາມເດ້ ອະດີດເນາະ. ດຽວເຮົາຖາມຫຍອກກັນໄດ້ ໝູ່ເລີຍ ອັນນີ້ແບບ ຢາກເສຍໜຶ່ງເລີຍ. ອໍ ອ້າຍຕຽງ ແອນີ້ເປີດທຸກໜ່ວຍເລີຍບໍ່? ໜຶ່ງ ສອງ ສາມ ສີ່ ແອຫ້າໜ່ວຍ ເປີດເບິດເລີຍ. ນີ້ບໍ່ເປີດໜ່ວຍດຽວ. ໂອ້ ເຮັດໃນ ໃນຄົນລະຫ້ອງຕູ້ ວ່າຢູ່ມັນຖັງມາພິລຶກອີ່ຫຼີນີ້ ບໍ່ໃຫ້ເວົ້ານະ ເລື່ອງເງິນ ເສຍຄ່າໄຟນະ ເງິນເດືອນກໍເງິນເດືອນ ໃຊ່ບໍ່ເຈັບ 3 ລ້ານ 7 ເປີດຢູ່ ເປີດຢູ່ບໍ່? ເອີ ມາເດີພີ່ນ້ອງເດີ ກາເຟໄໝ ພີ່ນ້ອງລາວໃຕ້ ໃຫ້ເບິດນີ້ບໍ່ ມາແຕ່ລາວໃຕ້ ສີ່ຄົນ ສີ່ຄົນ ເອົາຢູ່ພຸ້ນບໍ່? ໂດຍ ອັນນັ້ນກໍບໍ່ໄດ້ເຂົ້າໝູ່ປານໃດດອກ ກຳລັງຫ່ວງສວນທຸລຽນຢູ່ ມີແຕ່ຢູ່ປ່າຢູ່ດອນດອກເພິ່ນນະ ລາວເນາະ ທຳມະດາເດ້ ເບຍຟຣີເນາະ ເບຍຕົວເອງ ເອີ ຄືນນີ້ຝົນຕົກ ຄົນບໍ່ເມືອແລ້ວ ນອນ ບໍ່ຮູ້ເມືອເຮົາກະ ອາກາດເຢັນຢູ່ເນາະ ເຢັນ ເປີດແອບໍ່? ຢູ່ຫ້ອງບໍ່? ເປີດແອ 15 ອົງສາ 15 ອົງສາ ເຈົ້າຫຼຸດໄດ້ຮອດ 15 ມັນໄດ້ 16 ແມ່ນບໍ່? ໄດ້ 16 ຫາແນວອີກເລີຍ ເອົາເຢັນ ເຢັນຄັ້ງນີ້ເນາະ ບໍ່ໄດ້ໄປເຮັດໄດ້ 15 16 ອົງສາກໍບໍ່ໃຫ້ເພິ່ນໄປ 15 ແອເລີຍບໍ່? ແອເລີຍ ບໍ່ລະ ຢູ່ເປີດ 15 ອົງສາເດ້ ກໍບອກ ມີຫຍັງຖາມບໍ່? ບໍ່ເຈັບຖາມເດີ ຖາມ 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 ບໍ່ໄດ້ຈັກແນວຊິເວົ້ານຳເດີ ຖ້າບໍ່ຖາມ ບໍ່ມີຫຍັງຖາມ ໄປເລີຍ ເອີ ໂອເຄ ໄດ້ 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 ມັນບໍ່ຕ້ອງເນາະ ແລ້ວເຮົາທີ່ຢາກຖາມແທ້ວ່າບ້ານເມື່ອວານນີ້ນີ້ ແມ່ນ ມີຈັກຫຼັງຄາ ຄັນຖາມແລ້ວຊິຄຸຍນຳຫັ້ນນະ ບໍ່ຖາມເຮົາກໍ ເຮົາກໍຄືຫຼາຍຖາມເນາະ ລົງໄປໃໝ່ໆ ມີຈັກຫຼັງຄາ ລາຍລະອຽດຖາມເນາະ ບໍ່ຈັກຊິຖາມ ບໍ່ຈັກຊິຖາມ ເຈົ້າຢູ່ໃສ ອັນບໍ່ ເອີ ເນາະ ບໍ່ຍາວຊິຕິ ໃສເຮືອນເຈົ້າບໍ່ຍາວຕິ. ເອີ ເຮືອນເມຍເກົ່າເມຍເກົ່າເຈົ້າຢູ່ໃສ ຖາມລາວໄປລະ. ໂອ້ ຢ່າ ຢ່າ ປະ ປະ ປະ. ລູກຊາຍເຈົ້າໃຫຍ່ຍາມໃດເນາະ. ເອີ ໄປພຸ້ນຊິຫາຢູ່ເນາະ. ມີລູກສາວບໍ່ຕິ? ມີລູກສາວບໍ່ນີ້ນະ? ເຮົາເຫັນແລ້ວເດ້ ຮູ້ໝົດ ໄດ້ຖາມເນາະ. ເບິ່ງຄລິບເພິ່ນແຕ່ເພິ່ນວ່າໝົດ ບໍ່ຈັກຊິຖາມ. ແຊບໆ ວັດຢູ່ໃສນະ? ມີວັດຢູ່ບໍ່? ມີ ໂຮງຮຽນກໍມີ. ອັນນີ້ບໍ່? ປະຊາກໍມີ ປະຊາກໍມີ. ຄືບໍ່? ນີ້ ນີ້ ຄືລາວໃຕ້ ໃກ້ທີ່ໄດ້. ເອີ ບໍ່ຄືລາວໃຕ້ຕິ? ບໍ່ ບໍ່ຄື ແຕ່ວ່າໃກ້ໆຢູ່ນະ. ເອົາເລີຍ ຈະພາໄປເບິ່ງ ແຕ່ວ່າ ອັນຣີວິວປາສາດໝາກໂຄກ ກໍແມ່ນແຫຼະ. ເປັນຫຍັງ? ຕ່າງກັນເດ້. ເຄີຍເຫັນແຕ່ລາວໃຕ້ຕິ? ທັນບໍ່ ຄ່ຳນີ້? ເອົາ ກໍໄປກໍຮ້ອນໆນີ້ແຫຼະ. ຕອນນີ້ຮ້ອນກວ່າເດ້. ອັນນັ້ນຕອນຄ່ຳໆນີ້ແຫຼະ ຮ້ອນໆແລ້ວລະ. ມັນເປັດ ມັນພຸກນະ. ເຫັດປວກ ເອົາເຫັດປວກມາກິນເລີຍ. ເປັນຕາຢ້ານຢູ່ໃນດົງນະ. ຢູ່ໃນດົງວ່າ ອັນນີ້ມັນຄືມັນຈ່ອງຂາຍນະ ມັນຫົກເນາະ. ເອົາໄປຢູ່ເນາະ ບອກຫຼາຍແລ້ວນະ. ເຮີ້ຍ ໂອ້ ລ່າທ້າຜີມາກ່ອນ. ລ່າທ້າຜີ. ເອີ ແຫຼະ ຖາມບ່າວນົງລະ ລ່າທ້າຜີ. ເອີ ຄືວ່າເພິ່ນນັ່ງເວົ້າເລື່ອງຜີບໍ່ຕອນນັ້ນ? ແມ່ນ. ເຫັນຢູ່ໃສ? ເຂົາຜີສາເດ້. ເອີ ລາວເວົ້າເລື່ອງດອນຜີສາ ຄືເດືອນລັບເດືອນຫຍັງເລີຍຕະກີ້ເດ້ ສ່ອງເລີຍຕະກີ້. ຈ່ອແທ້ວະ ໄມ່ຮູ້ກ່ຽວ. ເອົາເປັນຢ້ານ ໃສ່ໜ້າປົກ ນັ່ງທຶ້ມຢູ່ຫະ. ສະບາຍດີເດີ ບ່າວຈັນ ຄົນໂກ ຄົນດັງ. ຄຸ້ນໆເດ້. ສະບາຍດີ ສະບາຍດີບຸນ. ໂດຍ ສະບາຍດີ ສະບາຍດີເດີ. ດຽວໆແຫຼະ ແນວໃດ? ມານັ່ງພີ້ລູກ ເພິ່ນຊິຖາມ. ມາແມ່ ຊິຖາມ. ສະບາຍດີ. ມາແມ່ ມາ. ເລື່ອງລາວຂອງບ່າວເຈັບກໍໄດ້ເນາະ ຂ້ອຍຈັບ ມານັ່ງ ຖາມລາວນີ້. ເຈັບໆ ມາ ມາ ນີ້ຮູ້ໝົດຂໍ້ມູນ ຂໍ້ມູນ. ສະບາຍດີເດີ. ສະບາຍດີ ສະບາຍດີ. ລ່າທ້າຜີ. ກໍເຈັບເຕີບຢູ່ເດ້. ເຈັບເຕີບຢູ່. ຍ່າງເມື່ອວານນີ້ເຈັບ. ໄລ່ແຕ່ສ່ຳນັ້ນແຫຼະ. ໂອ້ ໄລ່ຫຼາຍຢູ່ເດ້. ແມ່ນບໍ່ ເຂົາໃຫ້ລອງ ຖາມ ຖາມເອົາບັດນີ້. ເອົາເລື່ອງຜີນະ. ລາວ ເອີ ລາວວ່າຜີປ່າຊ້າບ້ານເຈົ້ານີ້ມັນ ແນວໃດຖາມ. ເຫັນຮູ້ຄົນບໍ່? ເອີ ຜີປ່າຊ້າບ້ານເຈົ້າ ອັນຕາຍແລ້ວເອົາໂລງສົບລຽງກັນໄວ້ເປັນຕຶກ 10 ຊັ້ນໄດ້ບໍ່? ແມ່ນໆ ລຽນ ລຽນເອົາ ລຽນ ລຽນ ເອົາຜູ້ຕາຍນຳຫຼັງນີ້ຂຶ້ນເທິງ. ແມ່ນ ຂຶ້ນເທິງ ຂຶ້ນເທິງ ຂຶ້ນເທິງ. ເອົາ ບາດເຮົາຢຽບຂຶ້ນໄປເລີຍບໍ່? ບໍ່ໄດ້. ກໍບໍ່ຢຽບຫັ້ນນະ. ສູງສຸດແລ້ວກໍປະມານຫົກເຈັດນີ້ແຫຼະ. ແມ່ນ ຫົກເຈັດ ເຂົາກໍຍ້າຍ ຍ້າຍບ່ອນໃໝ່ ມັນໜັກ ເຮັດໃໝ່. ເອົາສັບດຽວໃຫ້ໄດ້ເນາະ. ເພາະວ່າເພິ່ນກໍບໍ່ມັກຫັ້ນນະ ຄືວ່າມັນໜັກກັນເດ້ ເຕັງກັນ. ຄືກັນບໍ່? ຄືບ້ານບໍ່ໂກອັນດຽວກັນບໍ່? ບໍ່ເດ້. ຕ່າງກັນບໍ່? ບໍ່ໂກແຮ່ງ ຝັງເລີຍ ຝັງດິນເລີຍ. ແຕ່ວ່າ ບ້ານບໍ່ໂກຢາກຈຶ່ງບໍ່? ເວລາເຮົາຊິຍ້າຍຫັ້ນນະ ເຮົາຊິຍ້າຍໄປບ່ອນອື່ນນີ້ ໂຕເກົ່າເຮົາຕ້ອງທຸບ. ມັນມີການຍ້າຍອີກບໍ່? ແລ້ວກໍເອົາແຕ່ກະດູກຍ້າຍ ມັນເຕັມແລ້ວເດ້. ເຮົາຕ້ອງໄປເປີດເບິ່ງແລ້ວບັດນີ້ ເຮົາເອົາກະດູກເດ້. ແຕ່ກ່ອນເຮົາ ເປີດແຕ່ລະໂລງ ແຕ່ລະໂລງ ມັນຕ້ອງເປີດ. ເບິດ ເບິດລະບໍ່ຕິ ຊິເວົ້າ ເຮົາຕ້ອງຍ້າຍກະດູກເດ້. ເອົາແຕ່ກະດູກນະ. ເຫັນກັນແນວນີ້ຫັ້ນແຫຼະ. ເຫຼືອແຕ່ກະດູກເຂົາເຈົ້າ. ແຂ້ວເຂີກໍບໍ່ໄດ້ຫຼົ່ນບໍ່? ຍັງຢູ່ຫັ້ນແຫຼະ. ແຂ້ວກໍບໍ່ໄດ້ຫຼົ່ນເນາະ. ໂດຍ ຜົມກໍຄືເກົ່າ. ຜົມກໍບໍ່ຫຼົ່ນອີກ. ບໍ່ ຜົມຫຼົ່ນຢູ່ ແຕ່ວ່າມັນຢູ່ແຖວນັ້ນແຫຼະ. ຫົວ ຕິດໜັງຫົວ. ແມ່ນ. ກັບເຄື່ອມບໍ່? ແຕ່ວ່າໜັງອີ່ຫຍັງກໍບໍ່ມີເບິດ ຫາຍເບິດແລ້ວ. ຮະ ແຕ່ມືຊິໂຫດ ກາຍເປັນດິນ ເນາະ. ກາຍເປັນທາດດິນ. ແຕ່ວ່າຢ້ານບໍ່ ກໍບໍ່ຢ້ານເນາະ ເຄີຍເຂົ້າໄປນີ້. ເຄີຍເນາະ. ຕ້ອງໜາຊີດ ເຂົ້າໄປພາເບົາຕຽງ. ຄັນລົງໄດ້ແບບ ຄືກັນບໍ່? ມັນມີຮູອີ່ຫຍັງມັນກໍແມ່ນແນ່. ທີ່ວ່າຈະຢູ່ ກໍໃກ້ ກໍບອກ ກໍເຮັດຄືກັນຢູ່ບໍ່ ຫຼືວ່າບໍ່ເຮັດຄືກັນ? ບໍ່ ຖ້າແຕ່ງຈູດເອົາເຮົາ ຖ້າພຸດເດ້ ຈູດເອົາເນາະ. ອັນນີ້ບໍ່ໄດ້ຈູດ ຕັ້ງເລື່ອນເຕີນນັ້ນແຫຼະ. ແກະໃຫ້ເບິ່ງ ໃນຊ່ອງເຮົາກໍມີ ເປີດເລີຍ. ໂອ້ ແຕ່ຂ້ອຍເຫັນອັນວ່າເຈົ້າ ອັນແມ່ເຈົ້າ ອັນຜ່ອນກ່ຽວງົວນະ ຂ້ອຍກໍຍັງ ຂ້ອຍກິນບໍ່ ຖາມເລື່ອງອື່ນໜ້ອຍເຮົາ. ເນາະ. ຢ້ານ ຢ້ານບໍ່? ບໍ່ແມ່ນຢ້ານດອກ ເຮົາກຳລັງກິນມ່ວງແຊບກິນ. ເອີ ມ່ວງມັນເບິດແລ້ວກະ ມ່ວງລົດເນາະ. ເຈົ້າເຫັນຢູ່ບໍ່ໂຕນັ້ນ? ໂຕນັ້ນນະ. ບໍ່ ອັນໂຕອັນປະເພນີງົວນະ. ກໍເຫັນ ເຂົາຖ່າຍຄລິບ. ຜ່ອນແລ້ວຂາມບໍ່? ແມ່ນ. ເອີ ຜ່ອນອ້ອມພິທີ ເປັນປະເພນີຊື່. ທີ່ຈິງຂ້ານີ້ມັນຂຶ້ນກັບຄົນເຂົາຢາກກິນ. ແລ້ວຊ່ຳຖ້າຢາກເຮັດຮີດນີ້ໜ້ອຍໜຶ່ງກໍໄດ້ນະ ຊ່ຳຕັກກະແຕນກໍໄດ້ລະ. ຄົນຢາກກິນເນາະ ບໍ່ແມ່ນຜີ. ອັນນີ້ຄົນຢາກກິນ ຢູ່ໃສເຂົາກໍຂ້າເບິດຫັ້ນ. ແຕ່ວ່າເຮົາເວົ້າໃນຄລິບມັນບໍ່ໄດ້ເດ້ ຄຳວ່າຂ້າມັນຢ້ານເດ້. ເອົາໃນຄລິບ ເອີ ເບສໂມເລ ເບສໂມເລຊັ້ນເນາະ. ຊ່ອງເຮົາກໍແຮ່ງກຳລັງເຕືອນຢູ່. ບໍ່ ເວົ້າຄຳນັ້ນບໍ່ໄດ້ປານໃດ. ບໍ່ໄດ້ເນາະ. ກຳລັງເຕືອນ. ແຕ່ຊ່ອງບໍ່ບຸນເປັນຫຍັງເນາະ. ບໍ່ເປັນຫຍັງ ແຂງແຮງຢູ່. ແຂງແຮງ ແຂງແຮງຢູ່ຊ່ອງ. ໂອ້ ຂ້ອຍແຂງແຮງເດ້. ຊ່ອງນະ. ເອີ ຈັ່ງວ່ານະ. ທ່ານພໍ່ ທ່ານພໍ່ນີ້ແຂງຈັ່ງໃດເດ້. ນີ້ຊ່ອງຂ້ອຍ ມາແລ້ວ ມາແລ້ວ. ໂອ້ ຊ່ອງໃຫຍ່ຂ້ອຍ ມາແລ້ວບໍ່? ໂອ້ ເປັນຫຍັງ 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 ຊ່ອງໃຫຍ່ມາແລ້ວ. ໂອ້ ໂອ້ຍ ໂອ້ ໂອ້ ມາແລ້ວ ມາແລ້ວ. ເອີ ເນາະ. ໂອ້ຍ ມາແບບໃດ? ດີ ມັນໃຫ້ສະໝັກ ສະໝັກໄວ້ ສະໝັກເລີຍ ສະໝັກເລີຍ ສະໝັກເລີຍ. ມາມື້ນີ້ເລີຍບໍ່ນີ້? ນີ້ກິນນີ້ເລີຍນີ້. ສະໝັກເລີຍ. ອໍ ແຕ່ວ່າເຮົາຕ້ອງເບິ່ງຄລິບມາກ່ອນ ກ່ອນຊິສະໝັກ ມາຕວດເບິ່ງ. ແມ່ນ ເພາະວ່າຄິດຫຼາຍຄລິບຍັງຫຼາຍ ລົບຄລິບບໍ່ທັນກ້ຽງຄັກເດ້. ເຮົາຕ້ອງລົບຄລິບໂຕໃດນີ້? ລົບຄລິບເຮົາກ່າວວ່າມັນຜິດນີ້ນະ ກ່ຽວກັບ ກ່າວວ່າມັນຜິດ ກ່ຽວກັບເດັກ ຜິດແບບຜິດ ໂຕໃດເຮົາຊິຮູ້ບໍ່? ຜິດຊຸມຊົນເດ້ ຊຸມຊົນ ກະເອົາ ເພິ່ນບໍ່ບອກເດ້. ແຕ່ຂ້ອຍໄລ່ລົບຫຼາຍແລ້ວ. ສະໝັກອີກຄັ້ງ. ດີ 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 ດີໃຈນຳ. ຍິນດີນຳ ດີໃຈນຳ. ເຮົາຊິຜ່ານບໍ່ຫັ້ນນະ. ກໍເບິ່ງ ເບິ່ງຕົວຈິງກ່ອນ. ແມ່ນ ຕ້ອງຕວດກ່ອນ. ໂດຍ ໂດຍ. ຄ້າຍໆເຮົາສະໝັກເຂົ້າໃໝ່ຫັ້ນແຫຼະ ເປີດຊ່ອງໃໝ່ແບບນັ້ນແຫຼະ. ຜ່ານນີ້ເນາະ. ເພາະມັນອະນຸມັດແລ້ວເນາະ. ຜ່ານ ຂໍໃຫ້ຜ່ານ ຂໍໃຫ້ຜ່ານເນາະ. ແຕ່ວ່າກະຢາກເບິ່ງຄລິບອີກຕື່ມໜຶ່ງ. ຍັງບໍ່ຜ່ານແລ້ວ ຍັງຍາກ. 3 ເດືອນເນາະ. ຕຶງມາເລີຍພີ່ນ້ອງເອີຍ. 3 ເດືອນບໍ່? ຄັນຝົນຕົກແຮງນີ້ກໍຊິບໍ່ເຈີດປານໃດລົດນະເນາະ. 3 ເດືອນ ຄົບ 90 ມື້ພໍດີ. ເຮົາ ກັບມາເຖີດ ກັບມາເຖີດ ກັບມາເຖີດ. ເບົາລີ ກັບມາພ້ອມກັບບ່າວລາວໃຕ້ພີ່ນ້ອງເອີຍເນາະ. ໂດຍ. ຈາກຈັ່ງໃດກໍຢາກໃຫ້ມັນກັບມາແຫຼະພີ່ນ້ອງເອີຍເນາະ. ຢູ່ຈັ່ງໃດ 3 ເດືອນແລ້ວເດ້. ໂດຍ. ທີ່ຫ່າງຫາຍກັນໄປ. ມີແຕ່ເບິ່ງຄລິບກ່ອນນະ. ແຕ່ກໍ ລໍເບິ່ງຄລິບ ແລ້ວກໍຊິໄລ່ເບິ່ງຄລິບ ແລ້ວກໍເລື່ອງປິດການມອງເຫັນ ໂຕນັ້ນກໍມີສ່ວນ. ໂດຍ. ເພາະວ່າເບິ່ງແລ້ວກໍຄືຢາກປິດຢູ່ໄດ໋ ບໍ່ໄດ້ລົງຄລິບດົນແລ້ວເດ້. ບໍ່ ຜູ້ຕິດຕາມນີ້ຊິດັນຢູ່ຕິບໍ່? ກໍຜູ້ຕິດຕາມ ແຕ່ກໍບໍ່ໄດ້ເບິ່ງຕົວຈິງກ່ອນ ເບິ່ງຕົວຈິງກ່ອນ. ກໍແຊໃຫ້ນີ້ເດີ. ໂດຍ ໂດຍ ແຊໃຫ້. ເອົາ ຊ່ອງໃຫຍ່ກໍເປັນຊ່ອງນ້ອຍແລ້ວ ມັນປິດການມອງເຫັນແມ່ນບໍ່? ມັນ ແຊຈົນລະເບີດພຸ້ນແລ້ວ ຈັ່ງໄປຕໍ່. ແມ່ນ ມາ ມາ ຈ້ຳໝາກມ່ວງກ່ອນ. ໂອ້ ດີໃຈ ດີໃຈ ພີ່ນ້ອງເອີຍ ດີໃຈ. ໄປ ວ່າລໍວັນນີ້ມາດົນແຮງ. ໄລ່ເບິ່ງຄລິບກ່ອນ ຄລິບກໍຍັງຫຼາຍເຕີບຢູ່ເດ້. ເທົ່າໃດວະ? ຮະ? ມັນມີແບບລົບບາດດຽວບໍ່ເຮີ້ຍ? ມີບໍ່ໝາກສົ້ມ? ຮະ? ມີບໍ່? ມີ ໝາກສົ້ມໄໝຫັ້ນນະ. ແຕ່ວ່າຕົວອ້າຍແຊ່ນີ້ຍາກ ຕົວແຊ່ໄດ້ສຳຄັນ. ຕົວແຊ່ ຕົວແຊ່ລົບທີລະໂພສ ແຕ່ວ່າຕົວໂພສເຮົາເອງ ແຊ່ຊິບໍ່ຫຼາຍປານໃດເນາະ. ແຊ່ກັບມັນບໍ່ຜິດເດ້. ໂພສນີ້ບໍ່ເປັນຫຍັງ ໂພສ ຄລິບເຮົາເອງຕົວະ ຄລິບເຮົາເອງ ບໍ່ແຊ ແຊຫາໄດ້ ໂລດ ໃຫ້ໂລດເລີຍ ໝົດເລີຍໂລດລູກພີ່. ບໍ່ ເບິດຊົ່ວໂມງເບິດໄດ້ເຮີ້ຍ. ເອົາໄໝຊົ່ວໂມງ 4000 ນີ້. ບໍ່ນາ ມັນ ບໍ່ ຄລິບຜູ້ເຖົ້າຜູ້ຫຍັງກໍໄດ້ ເຮົາປະໄວ້ພໍໄດ້ ມັນເປັນຊົ່ວໂມງຫັ້ນນະ. ລາວເລືອກເອງບໍ່ ລາວ ວິທີລາວເລືອກເອງ. ນ້ອງມີ ຄືແບບວ່າເຮົາຊິລົບໝົດແລ້ວເຮົາກໍຕິກອອກ ຫຍັງຄືເຮົາລົບຮູບນີ້ໄດ້ຢູ່ບໍ່? ຍັງບໍ່ທັນໄດ້ຈັກຊ່ຳເດ. ລົບໄດ້ເລີຍ. ເຮົາລົບຊົ່ວໂມງມັນກໍອອກກັນ. ໂອ້ຍ ອັນນີ້ຊ່ອງ ໝົດເລີຍ. ບໍ່ ມັນເບິດແລ້ວ ຊົ່ວໂມງມັນຊິຫາຍ. ເຂົ້າໃຈບໍ່? ຊົ່ວໂມງ ບໍ່ທັນຜ່ານບໍ່? ມັນຕ້ອງໄລ່ໃໝ່ບໍ່? ມັນໄລ່ ມັນຊິໄລ່ຊົ່ວໂມງໃໝ່ເດ້ ເຮົາສະໝັກໃໝ່ເດ້. ມັນຊິໄດ້ຂໍພິນໃໝ່ອີກຈ້ະ. ບໍ່ກ່ຽວ ໄອ້ເສັ້ນເຮົາມີແລ້ວ ບໍ່ກ່ຽວ. ໂອເຄ ອ່ະ ເອົາໄລ່ຕິກໄປເລີຍບໍ່? ໄປເນາະ ດຽວຂໍຕົວຈົບຄລິບກັນເດີຊັ້ນເດີ. ຢູ່ດີມີແຮງ. ໂອ້ ນ້ຳເຂົ້າໄປຢູ່ຫຼັງລົດ ບິນມາເນາະ. ກິນກໍຊິກິນບໍ່ດົນ. ແມ່ນບໍ່? ນີ້ບໍ່ແຕ່ງນ້ຳມັນອີກແລ້ວ. ອັນນ້ຳມັນໃນ ຕູ້ ໄປກ່ອນ. ມາ ຕອນນີ້ພີ່ນ້ອງເອີຍ ເຂົ້າໄປໃນກ່ອນ ເລາະ ໄປດີເດີ ຂອບອົກຂອບໃຈຫຼາຍໆເດີ ສະບາຍດີ ສະບາຍດີງາມ ໂອ້ ໄປກ່ອນເດີ ບັດນີ້ເດີ ໄປຫຼາຍໆເອື້ອຍ ໂດຍ ໂດຍ ຕ້ອນຮັບເປັນຢ່າງດີ ໂດຍ ສະບາຍດີເດີ ແມ່ຕູ້ເດີ. ເດ້ ຖາມແລ້ວນີ້ ບໍ່ມີຊິຖາມ ບໍ່ຈັກຊິຖາມ ເບິ່ງແຕ່ໃນຄລິບ ເພາະວ່າອ້າຍລີລາວຊວນໄປເລີຍ. ຂອບໃຈຫຼາຍໆເດີອ້າຍເດີ ໂດຍ ໂດຍ ຄືເກົ່າຫັ້ນແຫຼະ ບໍ່ຈັກຊິວ່າອ້າຍຕຽງນີ້ ມີແຕ່ຂອບໃຈຕະຫຼອດການ ຂອບໃຈຕະຫຼອດ ມີແຕ່ໃຈຕະຫຼອດ ໂດຍ ປະໄວ້ຊະອ້າຍຕຽງ ບໍ່ມີແນວອື່ນນອກຈາກໃຈ ໂດຍ ມັນບໍ່ມີຄຳຊິຂອບໃຈ ມັນຫຼາຍເທື່ອແລ້ວ. ຍັງວ່າເຫັນຕົວຈິງເລີຍຖາມ ບໍ່ມີແນວ ຖາມ ເຫັນໃນຄລິບດ້ວຍ ສົ່ງກຳລັງໃຈຢູ່ ສົ່ງກຳລັງໃຈແຕ່ງເພງໃຫ້ເພິ່ນນຳເດ້ ຊ່ວງນັ້ນ ແຕ່ງເພງໃຫ້ພ້ອມໄດ້ ໂອ້ ຫວ່າງແມ່ປ່ວຍເດ້ພີ່ນ້ອງ ໂດຍ ຮ້ອງໃຫ້ຟັງບໍ່? ບໍ່ຈື່ເນື້ອແລ້ວ ມັນດົນ ແຕ່ວ່າເຮົາໃນໂທລະສັບຍັງຢູ່. ແຕ່ງເພງໃຫ້ແມ່ ຊ່ວງນີ້ບໍ່ສະບາຍເດ້ ໂດຍ ແຕ່ງເພງສົ່ງກຳລັງໃຈ ຊ່ວງໃຫ້ເຊົາ ໂດຍ ໃຫ້ຫາຍ ຫຼຸດພົ້ນຈາກຄວາມທຸກ. ມື້ໃດຊິພາແມ່ເພິ່ນໄປ? ມື້ອື່ນ ມື້ອື່ນບໍ່? ຈະໃຫ້ບ່າວລີພາໄປ ບ່າວລີຍັງຢູ່ບ້ານ ໄປຕະຫຼອດເລີຍບໍ່ອ້າຍ? ອາທິດໜຶ່ງສອງສາມເທື່ອ ແລ້ວແຕ່ ແຕ່ຟັງເບິ່ງ ໄຄກະສອງ ແຕ່ວ່າມັນ ບາງເທື່ອມັນອອກບໍ່ເບິດນະ ເຄື່ອງເສຍມັນອອກບໍ່ເບິດກໍໄປສາມນີ້ນະ ແລ້ວແຕ່ເຮົາ ສຸຂະພາບເຮົາ ຕ້ອງໄປ ແຕ່ຕ້ອງໄປທຸກອາທິດ ບໍ່ແມ່ນສອງກໍສາມ. ຄືບາງຄົນຫັ້ນເປັນເດືອນກໍມີບໍ່? ເດືອນໜຶ່ງກໍມີ ແລ້ວແຕ່ຖ້າເຂົາສຸຂະພາບບໍ່ແຂງແຮງ ມັນພໍໄດ້ ພໍຍ່ຽວເອງໄດ້ຫຍັງໄດ້ ພໍມັນຂັບອອກໄດ້ ອາທິດລະເທື່ອກໍມີ ເຄິ່ງເດືອນເທື່ອໜຶ່ງກໍມີນະ ແລ້ວແຕ່ ນີ້ກໍເບິ່ງສຸຂະພາບລາວ ລາວໄຄແດ່ກໍອາທິດລະເທື່ອ ຫຼືປະມານນີ້ ແລ້ວແຕ່ດອກ ກໍເບິ່ງສຸຂະພາບເປັນຫຼັກ. ເວົ້າບໍ່ໄດ້ ບາງຄົນໄປຟອກແລ້ວ ຖ້າຮ່າງກາຍແຂງແຮງ ມັນມາກິນນັ້ນກິນນີ້ ມັນຖືກ ມັນນັ້ນ ກໍບໍ່ໄດ້ໄປຟອກກໍມີນະ ກໍຢຸດເລີຍກໍມີ ກໍແລ້ວແຕ່ວ່າຮ່າງກາຍໃຜມັນ. ນີ້ກໍພະຍາຍາມຫານັ້ນຫານີ້ມາໃຫ້ລາວກິນຢູ່ ແຕ່ວ່າລາວມັນທຳງານໄດ້ເອງໄດ້ ກໍແມ່ນຊິຄ່ອຍ ແຕ່ແມ່ເພິ່ນກໍອາຍຸຫຼາຍແລ້ວ ກໍຕ້ອງຄ່ອຍບຳບັດ ໝໍເພິ່ນກໍວ່າຄ່ອຍບຳບັດ ແຕ່ມັນຄ່ອຍຟື້ນມາຊ້າ. ກໍຍັງໄດ້ຢູ່ ໝໍເພິ່ນວ່າ ເພາະຍັງ 50 ປາຍ 60 ບາງຄົນກໍ 70 ກໍຍັງພໍຄືກັນ ເຖົ້າ. ມີລຸ້ນຫາຢູ່ບໍ່? ມີ ກໍມີ ມີເນາະ. ຂຶ້ນຢູ່ກັບເຮົາດູແລຮ່າງກາຍໄດ້ ມັນບໍ່ແມ່ນໂລກມະເຮັງນະ ຫາຍໄດ້ ແຕ່ວ່າມັນກໍຊິຊ້າ ບໍ່ຄືໂລກມະເຮັງ ໂລກມະເຮັງມັນເປັນໄລຍະ ໄດ້ຢູ່ ແຕ່ ອັນນີ້ກໍຄືແບບວ່າ ສາເຫດເຮົາຟອກໄຕນີ້ ເປັນນຳໄຕບໍ່? ໄຕບໍ່ເຮັດງານ ບໍ່ທຳງານ ໄຕບໍ່ທຳງານ ແລ້ວເຮົາຄືໄປເອົາເລືອດລາວເຂົ້າເຄື່ອງໄຕທຽມ ແລ້ວມັນໃຫ້ຕົວນັ້ນເຮັດງານແທນ ໄປປັ່ນເອົາເລືອດເສຍນະ ເວົ້າງ່າຍຄືເລືອດນະເປັນແບບເສື້ອຜ້າເຮົາບໍ່ໄດ້ຊັກ ເອົາເຂົ້າເຄື່ອງຊັກຜ້າໃຫ້ມັນສະອາດ ແລ້ວກັບເຂົ້າມາໃສ່ຮ່າງກາຍຄືເກົ່າ. ເຮົາມາກິນນັ້ນກິນນີ້ໄປສາມສີ່ມື້ໄປ ເລືອດມັນສົກກະປົກ ແລ້ວກະກັບໄປຄືເກົ່າ ປະມານນີ້ນະ ວົນວຽນປະມານນີ້. ຖ້າໄຕເຮົາຄ່ອຍກັບຂຶ້ນມາທຳງານໄດ້ກະປົກກະຕິ ກະປົດຕົວນີ້ອອກ. ບາຍແລ້ວ ບາຍແລ້ວ. ສະບາຍດີກັບທຸຈ່າກັນເນາະ. ສະບາຍດີ ສະບາຍດີ ທຸຈ່າ ເວົ້າເຈັບ ເວົ້າຈັນ ທຸຈ່າ ທຸຈ່າໄວ້ ສະບາຍດີ ທຸຈ່າໄວ້ ສະບາຍດີ. ໄປ ໃສ່ຍັງຄຳໄປ. ໂດຍ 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 ໄປບາດນີ້ ເຊີນບາລີ ໄປກັນເດີ ໄປກັນເດີ. ໂອເຄ ພໍ່ພີ່ນ້ອງເນາະ ທາງເບົາເຈັບກະຂໍອະນຸຍາດເດີນທາງກ່ອນເດີເນາະ ໄປເຮືອນເບົາລີຕໍ່ພີ່ນ້ອງ. ໂອ້ໂທ້ ບໍ່ຈັກຊິເອົາທອງໄປໄວ້ຢູ່ໃສພີ່ນ້ອງເອີຍ. ທາງບໍ່ຕຽງກະຄືຮູ້ຫັ້ນແຫຼະພີ່ນ້ອງເອີຍ ບໍ່ຈັກຊິເວົ້າຊິວ່າເລີຍນະ ໃຫ້ພີ່ນ້ອງຄືເຫັນແຫຼະພີ່ນ້ອງເອີຍ. ອ້າຍຕຽງເພິ່ນກະຕ້ອນຮັບເປັນຢ່າງດີຕະຫຼອດການ ນັບແຕ່ມາຄັ້ງທຳອິດ ແລະ ຄັ້ງທີສອງກະເໝືອນເດີມ ພີ່ນ້ອງເນາະ ເຕັມທີ່ຕະຫຼອດມາພີ່ນ້ອງເນາະ. ຈັ່ງໃດກະຂອບອົກຂອບໃຈທາງອ້າຍເພິ່ນເນາະ. ໂອເຄ ພໍ່ພີ່ນ້ອງເນາະ ເບົາເຈັບກະຊິຈົບຄລິບກ່ອນ ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.